ນລ້ຽງດູຂອງພະເຈົ້ານີ້ນະ ສຸດຍອດເດ້ພີ່ນ້ອງ, ສຸດຍອດ. ສະນັ້ນເຮົາໄດ້ມາເຊື່ອພະເຈົ້າແລ້ວ ເຮົາຕ້ອງສຸດຍອດກັບການລ້ຽງດູຂອງພະເຈົ້າ. ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion. ມື້ນີ້ມາພົບກັບອາຈານນິດ ວຽງຄຳແກ້ວ. ພະຄຳທີ່ຈະນຳມາໜູນໃຈພີ່ນ້ອງໃນມື້ນີ້ກໍຄື ເພງສັນລະເສີນ ບົດທີ 23 ຂໍ້ 1 ເຖິງຂໍ້ 6. ແລ້ວເຮົາມາຂໍອະທິຖານເປີດກ່ອນອ່ານພະຄຳເນາະ. ສາທຸການແດ່ພະບິດາເຈົ້າ ຜູ້ຊົງຍິ່ງໃຫຍ່ສູງສຸດ, ຜູ້ຊົງເປັນພະເຈົ້າແຫ່ງຈັກກະວານ, ເປັນເຈົ້າຂອງຊີວິດ ແລະ ລົມຫັນໃຈ, ເປັນເຈົ້າຂອງເຂົ້າປາອາຫານ, ເປັນເຈົ້າຂອງທຸກສິ່ງທຸກຢ່າງທີ່ພະອົງເຮັດໃຫ້ມະນຸດທັງຫຼາຍໄດ້ສະຕິປັນຍາມາຈາກພະເຈົ້າ ທີ່ຈະສ້າງທຸກສິ່ງຂຶ້ນ ເພື່ອໃຫ້ທ່ວງທັນເວລາກັນກັບການໃຊ້, ການກິນ, ການດື່ມ, ການເຮັດທຸກສິ່ງທຸກຢ່າງ. ສະນັ້ນມື້ນີ້ຂໍນຳຖ້ອຍຄຳຂອງພະເຈົ້າກ່ຽວກັບການລ້ຽງດູຂອງພະຜູ້ເປັນເຈົ້າຢາເວ. ຈຶ່ງອະທິຖານດ້ວຍຄວາມເຊື່ອ, ມອບເວລາໂອກາດນີ້ໄວ້ກັບພະວິນຍານບໍລິສຸດເຈົ້າ ຊົງນຳພາດົນບັນດານຈິດໃຈພວກລູກທັງຫຼາຍ ທີ່ຈະເວົ້າ, ຈະກ່າວ ແລະ ຈະຍິນ, ຈະຟັງ ໃຫ້ເກີດດອກອອກຜົນໃນພາລະກິດການງານຂອງພະເຈົ້າ ດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ອາເມນ. ມື້ນີ້ເນາະ ອາຈານນິດກໍໃສ່ຫົວຂໍ້ພະຄຳຂອງພະເຈົ້າວ່າ ອົງພະຜູ້ເປັນເຈົ້າເປັນພະຜູ້ລ້ຽງພວກເຮົາ. ໃນມີຢູ່ຫົກປະການເນາະ ອາຈານຊິເອົາມາເວົ້າມື້ນີ້ ໃນພະຄຳຕອນນີ້. ປະການທີໜຶ່ງກໍເວົ້າເຖິງວ່າພະເຈົ້າຢາເວເປັນຜູ້ລ້ຽງຂ້ານ້ອຍ, ຂ້ານ້ອຍມີທຸກສິ່ງທີ່ຕ້ອງການ. ຫົວຂໍ້ທີໜຶ່ງ ປະການທີໜຶ່ງ ເພິ່ນວ່າແນວນັ້ນ, ພະເຈົ້າເປັນບໍ່ແຫ່ງການເກີດຜົນ ຫຼືວ່າການຊົງລ້ຽງດູ, ເປັນບໍ່ແຫ່ງການ ເປັນແຫຼ່ງເນາະ ກໍວ່າໄດ້. ພະອົງເປັນແຫຼ່ງແຫ່ງການທີ່ມາຂອງທຸກສິ່ງທຸກຢ່າງໃນໂລກນີ້ເນາະ. ອັນນັ້ນແມ່ນປະການທີໜຶ່ງ, ພະເຈົ້າເປັນແຫຼ່ງທີ່ມາຂອງທຸກໆສິ່ງໃນການລ້ຽງດູຂອງມະນຸດເນາະ ທີ່ພະເຈົ້າສ້າງຂຶ້ນມານັ້ນ. ແລະ ປະການທີສອງ, ພະອົງໃຫ້ຂ້ານ້ອຍໄດ້ພັກເຊົາຢູ່ໃນທົ່ງຫຍ້າອັນຂຽວສົດ. ພະອົງນຳພາຂ້ານ້ອຍໄປທີ່ບໍ່ນ້ຳອັນສົດໃສ ແລະ ມິດງຽບ. ປະການທີສອງນີ້ກໍຢາກເວົ້າເຖິງການຊົງໃຫ້ພວກເຮົາໄດ້ມີໂອກາດພັກຜ່ອນເນາະ, ເວລາເຮົາທຳງານເມື່ອຍແລ້ວເນາະ, ຮັບໃຊ້ພະເຈົ້າແລ້ວ ໝົດມື້ໝົດເວັນແຫຼະ ຮັບໃຊ້ພະເຈົ້າ, ພະອົງກໍນຳພາພວກເຮົາໄປພັກຜ່ອນ, ພັກຜ່ອນຢູ່ບ່ອນສະຫງົບງຽບ ແລ້ວກໍມີທົ່ງຫຍ້າອັນຂຽວສົດ. ທົ່ງຫຍ້າອັນຂຽວສົດນີ້ໝາຍເຖິງຄວາມອຸດົມສົມບູນ, ຄວາມຮັ່ງມີຂອງພະເຈົ້າ. ສີຂຽວແປວ່າມີຊີວິດເນາະ, ພະເຈົ້າໃຫ້ເຮົາພັກຜ່ອນເນາະ, ພັກເຊົາຢູ່ໃນທົ່ງຫຍ້າຂຽວສົດ, ບ່ອນອຸດົມສົມບູນ, ບ່ອນມີຢູ່ມີກິນ, ມີນ້ຳອີກໄດ໋, ເພິ່ນວ່າມີນ້ຳ, ມີບໍ່ນ້ຳອັນສົດໃສ. ພະອົງນຳພາພວກເຮົາໄປທີ່ນັ້ນເພື່ອໄປພັກຜ່ອນ, ມີນ້ຳດື່ມນ້ຳກິນ ຫຼືວ່ານ້ຳແຫ່ງຊີວິດເນາະ. ຢາກຍົກພະຄຳໂຍຮັນເນາະ, ໂຍຮັນບົດ 7 ຂໍ້ 37 38 ພະອົງບອກວ່າໃຫ້ພວກເຮົາໄປຫາພະເຢຊູເນາະ, ພະເຢຊູຮ້ອງດັງໆວ່າ ໃຫ້ມາຫາເຮົາເດີ ຖ້າຜູ້ໃດຫິວ. ພະຄຳຕອນນີ້ເພິ່ນໄດ້ເວົ້າຢ່າງນັ້ນ ແລະ ເພິ່ນກໍບອກພວກເຮົາວ່າ ພະຄຳໂຍຮັນບົດ 7 ຂໍ້ 37 38 ຊົງກ່າວວ່າ ໃນວັນສຸດທ້າຍ ຊຶ່ງເປັນວັນສຳຄັນຂອງເທດສະການ, ພະເຢຊູເຈົ້າໄດ້ຢືນຂຶ້ນ ແລະ ຮ້ອງດັງໆວ່າ ຖ້າຜູ້ໃດຫິວນ້ຳ ໃຫ້ມາຫາເຮົາ ແລະ ດື່ມ. ຂໍ້ 38 ມີຄຳຂຽນໄວ້ໃນພະຄຳພີວ່າ ຜູ້ໃດທີ່ເຊື່ອວາງໃຈໃນເຮົາ, ແມ່ນ້ຳແຫ່ງຊີວິດຈະໄຫຼອອກຈາກພາຍໃນຜູ້ນັ້ນ. ນີ້ຄືສິ່ງທີ່ພະເຈົ້າໄດ້ຊົງເອີ້ນຮຽກຮ້ອງພວກເຮົາ ທີ່ເປັນຜູ້ແບກພາລະໜັກ, ເປັນຜູ້ທີ່ມີຄວາມອິດເມື່ອຍ. ພະເຈົ້າຮ້ອງວ່າໃຫ້ມາຫາພະເຈົ້າ ແລະ ດື່ມນ້ຳຈາກພະອົງ, ກໍຄືພະຄຳຂອງພະເຈົ້າ. ແລ້ວຖ້າຜູ້ໃດດື່ມແລ້ວ ກໍຈະໄດ້ເຂົ້າໃຈ ແລະ ພັກຜ່ອນໃນທີ່ບ່ອນພະອົງໃຫ້ເຮົາໄປພັກຜ່ອນເນາະ, ເວລາເຮົາເມື່ອຍເຮົາອິດ. ແລ້ວພະອົງກໍບອກວ່າ ແມ່ນ້ຳແຫ່ງຊີວິດຈະໄຫຼອອກຈາກຜູ້ນັ້ນເນາະ. ໃນວັນຕໍ່ມາ ເມື່ອເຮົາກິນ ແລະ ດື່ມຮ່ວມກັບພະອົງແລ້ວ, ຖ້ອຍຄຳຂອງພະອົງກໍຈະເຂົ້າໄປໃນຊີວິດເຮົາ. ແລ້ວມື້ໜຶ່ງ ພະຄຳຂອງພະເຈົ້າກໍຈະໄຫຼອອກມາຈາກຊີວິດເຮົາໄປສູ່ຜູ້ອື່ນ ເພື່ອໃຫ້ຜູ້ອື່ນໄດ້ຮັບພະພອນນຳ, ຄືບອກເລື່ອງຂ່າວປະເສີດ ເລື່ອງຂອງພະເຢຊູ ແລະ ກໍອາຫານແຫ່ງຊີວິດ ກໍຄືພະຄຳຂອງພະເຈົ້າເນາະ. ມາຕໍ່ປະການທີສາມ. ປະການທີສາມນີ້ ພະເຈົ້າກໍໄດ້ບອກພວກເຮົາວ່າ ພະອົງໃຫ້ຂ້ານ້ອຍມີແຮງຂຶ້ນໃໝ່, ທັງນຳສູ່ທາງອັນຖືກຕ້ອງ ເພາະເຫັນແກ່ນາມຊື່ຂອງເຮົາ. ແນ່ນອນເນາະ ເວລາເຮົາດຳເນີນຊີວິດຢູ່ໃນພະເຈົ້ານີ້ນະ, ຖ້າເຮົາກໍມີເວລາເຈັບໄຂ້ໄດ້ປ່ວຍດ້ວຍໄດ໋ພີ່ນ້ອງເນາະ, ເປັນຫວັດເປັນໄອ ເປັນໄຂ້ເປັນໜາວ, ໂອ້ ບໍ່ທຳມະດາ, ເຈັບຫຼາຍ, ເປັນຫວັດເປັນໄອ ເປັນໄຂ້ເປັນໜາວກໍເຈັບຫຼາຍ. ສະນັ້ນພະເຈົ້າຈຶ່ງບອກວ່າ ພະອົງໃຫ້ຂ້ານ້ອຍພັກຜ່ອນ ແລະ ກໍໃຫ້ມີແຮງຂຶ້ນໃໝ່ ເນາະ ການຊົງລ້ຽງຂອງພະເຈົ້າກໍຄືຈັ່ງຊັ້ນ ແລະ ນຳພວກເຮົາໄປສູ່ທາງອັນຖືກຕ້ອງດ້ວຍ. ເມື່ອເຮົາຕິດສະໜິດກັບພະເຈົ້າ, ເຂົ້າໃກ້ຊິດພະເຈົ້າຫຼາຍຂຶ້ນ, ແນ່ນອນແຫຼະ ພວກເຮົາກໍຈະເດີນໃນທາງຂອງພະເຈົ້າຢ່າງຖືກຕ້ອງ ແລະ ກໍຈະເປັນເຫັນແກ່ນາມຂອງພະເຈົ້າ. ນາມຊື່ຂອງພະອົງກໍຄືນາມຊື່ພະເຈົ້າຢາເວ ຜູ້ເພິ່ນສ້າງໂລກເນາະ. ຄັນເຮົາອ່ານພະຄຳພີ ໄດ້ຍິນວ່າພະເຈົ້າຢາເວ ແລ້ວໃຫ້ເຮົາຄິດເຖິງໂລດວ່າ ໂອ້ ພະເຈົ້າຢາເວນີ້ເປັນຜູ້ສ້າງໂລກເນາະ ແລະ ເປັນພະບິດາຂອງມະນຸດສະໂລກດ້ວຍ, ເປັນພະບິດາຂອງມະນຸດສະໂລກດ້ວຍ. ເພາະວ່າພະເຈົ້າຢາເວ ພະບິດານີ້ເປັນພະພາກທີໜຶ່ງ ພີ່ນ້ອງທີ່ຮັກ. ຖ້າເຮົາຮຽນຮູ້ພະຄຳຂອງພະເຈົ້າ ເຮົາຈະຮູ້ແບບນັ້ນ ເປັນພະພາກທີໜຶ່ງ. ພະພາກທີສອງກໍຄືພະນາມຊື່ຂອງພະອົງອີກ ກໍຄືພະນາມຊື່ພະບຸດຂອງພະເຈົ້າ. ພະບຸດຂອງພະເຈົ້ານີ້ແມ່ນພະເຢຊູ, ພະເຢຊູຄຣິດນະ ທີ່ລົງມາໃນໂລກນີ້, ສະເດັດລົງມາໃນໂລກນີ້ເພື່ອມາຕາຍໄຖ່ໂທດບາບກຳມະນຸດ ແລະ ລົງໄປໃຊ້ກຳໃຫ້ມະນຸດຢູ່ທີ່ນະລົກບຶງໄຟ. ຊຶ່ງບ່ອນນັ້ນມະນຸດເຮົາບໍ່ຕ້ອງການຢາກໄປຢູ່ ແລ້ວພະເຈົ້າກໍໄປໃຊ້ໃຫ້ແລ້ວເນາະ. ນາມຊື່ຂອງພະອົງນະ, ນາມຊື່ອັນທີສອງນີ້ຄືນາມຊື່ພະບຸດເຢຊູຄຣິດເຈົ້າ ລົງມາໃນໂລກນີ້ເພື່ອຕາຍໄຖ່ໂທດບາບກຳໃຫ້ມວນມະນຸດທັງຫຼາຍ ແລະ ກໍລົງໄປສູ່ແດນມໍລະນາ, ນະລົກບຶງໄຟ, ບ່ອນທີ່ມະນຸດບໍ່ຢາກໄປ. ຖ້າຜູ້ໃດມາເຊື່ອແລ້ວ ບໍ່ຕ້ອງໄປທີ່ນັ້ນ. ພະເຢຊູວ່າພະອົງເຮັດແທນໝົດແລ້ວເດ້, ພະອົງລົງໄປແທນແລ້ວ. ພະອົງວ່າ ພວກເຈົ້າບໍ່ຕ້ອງເຮັດ, ເຮົາເຮັດແທນໝົດແລ້ວເດີ. ພະເຢຊູເວົ້າແບບນັ້ນເນາະ. ແລ້ວປະການທີສາມກໍເປັນແນວນັ້ນເນາະ, ນຳພາເຮົາໄປທາງຖືກຕ້ອງ ແລ້ວກໍໃຫ້ນາມຊື່ຂອງພະອົງນັ້ນເປັນທີ່ຍິ່ງໃຫຍ່ໃນຊີວິດຂອງຜູ້ທີ່ເຊື່ອ, ຄືນາມຊື່ພະບິດາ, ພະບຸດ ກໍຄືພະເຢຊູຄຣິດ, ພະວິນຍານບໍລິສຸດ ກໍຄືພະເຢຊູຄຣິດເຈົ້າຂຶ້ນສູ່ສະຫວັນແລ້ວເນາະ, ຫຼັງຈາກຂຶ້ນມາຈາກຄວາມຕາຍແລ້ວ ພະອົງກໍນັ່ງເບື້ອງຂວາພະຫັດພະບິດາເຈົ້າ ແລະ ພະອົງກໍໃຫ້ພະວິນຍານບໍລິສຸດປະທານເນາະ, ປະທານພະວິນຍານບໍລິສຸດໃຫ້ແກ່ໂລກເນາະ. ຫຼັງຈາກພະອົງຂຶ້ນເມືອແລ້ວ 10 ວັນເນາະ, 10 ວັນພະອົງສັນຍາປະທານພະວິນຍານບໍລິສຸດ ແລະ ໃຫ້ທຸກຄົນຢູ່ທີ່ກຸງເຢຣູຊາເລັມນັ້ນຢ່າຟ້າວໄປໃສເດີ, ໃຫ້ລໍຮັບພະວິນຍານບໍລິສຸດກ່ອນເນາະ. ພະວິນຍານບໍລິສຸດກໍສະເດັດລົງມາ ເມື່ອຮອດ 10 ວັນຄົບກຳນົດແລ້ວ ພະອົງກໍສະເດັດລົງມາ ມາຢູ່ກັບທຸກຄົນ, ທຸກຄົນທີ່ເຊື່ອ ແລະ ຮ້ອງອອກນາມຊື່ຂອງພະອົງເນາະ. ອັນນີ້ກໍຄືປະການທີສາມ. ຢາກໃຫ້ເຂົ້າໃຈວ່າສາມພະພາກພະເຈົ້າຂອງເຮົານີ້ ບໍ່ໃຫ້ລືມເດ້. ຄຣິສຕຽນທີ່ຖືກຕ້ອງນີ້ ຕ້ອງຮູ້ພະເຈົ້າພະບິດາ, ພະເຈົ້າພະບຸດ, ພະເຈົ້າພະວິນຍານບໍລິສຸດ, ໜ້າທີ່ຂອງເພິ່ນເຮັດຫຍັງແດ່, ເຮົາຕ້ອງຮູ້ແບບນັ້ນເນາະ. ເຂົ້າໃຈເນາະ? ບັດນີ້ເຮົາມາສຶກສາປະການທີສີ່ຕໍ່ໄປເນາະ. ປະການທີສີ່ກໍຄືວ່າ ການລ້ຽງດູຂອງພະເຈົ້ານັ້ນ ເຖິງແມ່ນເຮົາຢູ່ໃນໂລກນີ້ ເຮົາຍ່າງຜ່ານຫ້ອມພູອັນມືດໜາ, ເພິ່ນວ່າຈັ່ງຊັ້ນເນາະ ຢູ່ໃນນີ້ເນາະ, ເຖິງວ່າຜ່ານຫ້ອມພູອັນມືດໜາ ຂ້ານ້ອຍກໍຈະບໍ່ຢ້ານກົວ ເພາະພະອົງຢູ່ດ້ວຍ, ໄມ້ຄ້ອນ ແລະ ໄມ້ເທົ້າຂອງພະອົງກໍປົກປ້ອງຮັກສາຂ້ານ້ອຍໃຫ້ພົ້ນເນາະ. ປະການທີສີ່ນີ້ ພະເຈົ້າເພິ່ນວ່າຢ່າງນັ້ນ ໃຫ້ພວກເຮົາຮູ້ວ່າເຮົາຢູ່ໃນໂລກນີ້ເນາະ, ຍ່າງໄປນຳທາງນີ້ ເຮົາບໍ່ຮູ້ເດ້ວ່າແມ່ນຫຍັງຢູ່ນັ້ນ. ເຮົາຂີ່ລົດໄປນີ້ແມ່ນຫຍັງຢູ່ນຳທາງລັດເຮົາຢູ່, ອັນຕະລາຍຮອບດ້ານ, ມັນມີຫຼາຍຢ່າງ ຈັກຫຍັງຕໍ່ຫຍັງແຫຼະເນາະພີ່ນ້ອງ. ເຮົາບໍ່ເຫັນດ້ວຍຕາເປົ່າ, ວິນຍານຊົ່ວ, ຜີປີສາດ, ອຳນາດແຫ່ງຄວາມມືດ, ມັນເປັນຄວາມມືດປົກຄຸມປົກຫຸ້ມ ເມື່ອເຮົາເດີນທາງໄປໆມາໆ. ສະນັ້ນເຮົາຕ້ອງໄດ້ລະມັດລະວັງຫຼາຍທີ່ສຸດເນາະ ປະການທີສີ່ນີ້. ແລ້ວກໍບໍ່ຕ້ອງຢ້ານ ຖ້າເຮົາອະທິຖານແລ້ວເດ້, ເຮົາຮ້ອງຫາພະເຈົ້າແລ້ວ, ໂອ້ຍ ຊ່ວຍເຫຼືອຂ້ານ້ອຍແດ່, ຂ້ານ້ອຍຊິເດີນທາງແລ້ວ, ຈະຂີ່ລົດຂີ່ຍົນ ຂີ່ເຮືອຂີ່ກຳປັ່ນ ແລ້ວແຕ່ເນາະ, ໄປທາງໃດ, ທາງບົກ ທາງນ້ຳ ທາງອາກາດ, ເຮົາກໍບອກກັບພະເຈົ້າວ່າ ມັນຫ້ອມພູອັນມືດໜາແທ້ໆໃດ໋ ພະອົງເຈົ້າຂ້າ, ແຕ່ຂ້ານ້ອຍກໍບໍ່ຢ້ານ, ແຕ່ຂ້ານ້ອຍກໍບໍ່ຢ້ານ ເພາະວ່າພະອົງຢູ່ດ້ວຍ, ພະອົງຢູ່ນຳ. ເພິ່ນວ່າແນວນັ້ນ, ພະເຈົ້າເພິ່ນວ່າແນວນັ້ນ, ພະອົງຜູ້ຊົງສະຖິດຢູ່ໃນເຈົ້ານັ້ນເປັນໃຫຍ່ກວ່າຜູ້ນັ້ນທີ່ຢູ່ໃນໂລກ. ໄມ້ຄ້ອນ ແລະ ໄມ້ເທົ້າຫັ້ນນະ ແມ່ນລິດເດດອຳນາດຂອງພະເຈົ້າ, ກໍປົກປ້ອງຄຸ້ມຄອງຂ້ານ້ອຍໄວ້ແລ້ວເນາະ, ຂ້ານ້ອຍກໍບໍ່ຢ້ານ ເພາະວ່າພະເຈົ້າຢູ່ນຳ. ແຕ່ບໍ່ແມ່ນການທ້າທາຍເນາະ ອັນນີ້ເນາະ ວ່າ ໂອ້ຍ ຂ້ອຍບໍ່ຢ້ານດອກ ພະເຈົ້າຢູ່ນຳ ມາໂລດ ອັນໃດກໍໄດ້. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນແບບນັ້ນເດ້, ບໍ່ແມ່ນແບບນັ້ນເນາະ. ເຮົາເວົ້າແບບວ່າ ໂອ້ ພະເຈົ້າ ພະອົງຢູ່ໃນຂ້ານ້ອຍຍິ່ງໃຫຍ່ຫຼາຍແທ້ໆ, ຂ້ານ້ອຍຂອບຄຸນພະເຈົ້າເດີ ຂອບຄຸນພະເຈົ້າ. ເຮົາເວົ້າຢູ່ໃນໃຈ ຫຼື ເຮົາເວົ້າກັບຕົວເອງແບບນັ້ນເດ້, ບໍ່ແມ່ນເຮົາໄປທ້າທາຍຄົນວ່າ ໂອ້ຍ ຂ້ອຍມີພະເຈົ້າແລ້ວ ຂ້ອຍບໍ່ຢ້ານດອກ, ຜູ້ໃດຊິມາເຮັດຫຍັງຂ້ອຍ ຂ້ອຍບໍ່ຢ້ານ. ອັນນີ້ແມ່ນບໍ່ແມ່ນຄົນຂອງພະເຈົ້າເດ້ເນາະ ຄັນເວົ້າແບບນັ້ນເນາະ. ພີ່ນ້ອງຕ້ອງຮຽນຮູ້ເດ້, ຢູ່ນຳພະເຈົ້ານີ້ແມ່ນການຖ່ອມຕົວຖ່ອມໃຈ, ການເຮົາເວົ້າກໍອ່ອນນ້ອມຖ່ອມຕົວ ໃຫ້ຄົນໄດ້ຍິນໄດ້ຟັງ ແລະ ໄດ້ຮັບບົດຮຽນ ຫຼືວ່າໄດ້ຮັບພະພອນເປັນປະໂຫຍດ. ຖ້າເຮົາໄປເວົ້າໂວກໆເວກໆນຳທາງເນາະ, ຮ້ອງໃສ່ຜູ້ນັ້ນດ່າຜູ້ນີ້ ໂອ້ ອັນນັ້ນບໍ່ແມ່ນເນາະ, ພະເຈົ້າເພິ່ນໃຫ້ເຮົາປ່ຽນແລ້ວເນາະ. ຂອບຄຸນພະເຈົ້າ. ອັນນີ້ແມ່ນປະການທີສີ່ຂອງພວກເຮົາເນາະ. ຄືເຮົາເດີນທາງໄປບ່ອນໃດມັນມືດໜາສາຫັດ ເຮົາບໍ່ເຫັນ ເຮົາກໍຮ້ອງຫາພະເຈົ້າ ແລ້ວກໍວ່າ ບໍ່ຢ້ານເດີ ຂ້ານ້ອຍນີ້ບໍ່ຢ້ານແລ້ວ ເພາະວ່າພະເຈົ້າຢູ່ນຳ. ເຮົາເວົ້າກັບພະເຈົ້າ ອັນນີ້ພີ່ນ້ອງ ບໍ່ແມ່ນເຮົາໄປເວົ້າກັນກັບຜູ້ໃດຜູ້ອື່ນເດ້ ຖ້າໄປເວົ້າກັບຜູ້ອື່ນ ໂອ້ຍ ຂ້ອຍບໍ່ຢ້ານເດ້ ເຈົ້າຊິເຮັດຫຍັງຂ້ອຍ ຂ້ອຍບໍ່ຢ້ານ ບໍ່ແມ່ນເນາະ ອັນນີ້ເນາະ ຈັ່ງຊັ້ນເດີ ປະການທີສີ່ເນາະ ປະການທີຫ້າ ບັດນີ້ເຮົາມາເບິ່ງປະການທີຫ້າຂອງເຮົາໃນບົດຮຽນພະຄຳຕອນນີ້ເນາະ ພະເຈົ້າເພິ່ນໄດ້ເວົ້າວ່າ ພະອົງໄດ້ຈັດງານລ້ຽງໃຫຍ່ສຳລັບພວກເຮົາເນາະ ຈັດງານໃຫຍ່ສຳລັບຂ້ານ້ອຍ ບ່ອນສັດຕູທັງໝົດເຫັນຂ້ານ້ອຍໄດ້ ເພາະພະອົງເນາະ ຕ້ອນຮັບຂ້ານ້ອຍດັ່ງແຂກຜູ້ສຳຄັນ ແລະ ຈອກຂອງຂ້ານ້ອຍກໍລົ້ນໄຫຼຢູ່. ໂອ້ ອັນນີ້ແມ່ນສຳຄັນຫຼາຍທີ່ສຸດຄືກັນເນາະ ຖ້ອຍຄຳຂອງພະອົງທຸກຕອນນີ້ສຳຄັນຫຼາຍ ຖ້າເຮົາເຂົ້າໃຈແລ້ວເຮົາສຳຄັນຫຼາຍແທ້ໆເດ້ພີ່ນ້ອງ ພະຄຳຂອງພະອົງສຳຄັນຕໍ່ເຮົາຫຼາຍ. ສະນັ້ນມື້ນີ້ປະການທີຫ້າໃນນີ້ເນາະ ຢາກໃຫ້ພວກເຮົາຮູ້ວ່າ ການຈັດງານລ້ຽງສຳລັບຂ້ານ້ອຍບ່ອນສັດຕູທັງຫຼາຍທັງໝົດນີ້ນະ ເຫັນໄດ້ນີ້ນະ ແມ່ນຄິດວ່າ ມື້ເຮົາມາເຊື່ອພະເຈົ້າປຶບເນາະ ພະເຈົ້າຢູ່ເທິງສະຫວັນນີ້ຈັດງານລ້ຽງໃຫຍ່ຕ້ອນຮັບພວກເຮົາທຸກຄົນເດ້. ຂ້ານ້ອຍຜູ້ໜຶ່ງທີ່ມາເຊື່ອພະເຈົ້າປຶບ ພະເຈົ້າຕ້ອນຮັບຂ້ານ້ອຍ ຈັດງານລ້ຽງໃຫຍ່ຢູ່ເທິງສະຫວັນ ບ່ອນທີ່ສັດຕູທັງຫຼາຍເຫັນໄດ້. ໂອ້ ມານຊາຕານມັນເຫັນ. ພີ່ນ້ອງຄືກັນ ພີ່ນ້ອງມາເຊື່ອພະເຈົ້າປຶບ ພະເຈົ້າຈັດງານໃຫຍ່ຢູ່ເທິງສະຫວັນຕ້ອນຮັບພີ່ນ້ອງເດ້. ມານຊາຕານທັງໝົດເນາະ ຫຼືວ່າສັດຕູທັງໝົດເຫັນໄດ້. ສັດຕູຫັ້ນບໍ່ແມ່ນມະນຸດເດ້ ເຂົ້າໃຈຖືກເນາະ. ສັດຕູນີ້ແມ່ນມານຊາຕານ. ມານຊາຕານເຫັນພະເຈົ້າຈັດງານລ້ຽງສຳລັບພວກເຮົາ ເມື່ອເຮົາມາເຊື່ອພະເຈົ້າປຶບຫັ້ນນະເນາະ. ແລ້ວຕໍ່ມາພະອົງຍັງບອກວ່າ ພະອົງຕ້ອນຮັບຂ້ານ້ອຍດັ່ງແຂກຜູ້ສຳຄັນ ແມ່ນບໍ່? ເຮົາຕ້ອນຮັບ ເຮົາເຊື່ອພະເຈົ້າທຳອິດ ຕ້ອນຮັບພະອົງແລ້ວ ພະອົງຈັດງານລ້ຽງຢູ່ເທິງສະຫວັນ ມານຊາຕານມັນກໍເຫັນ ແລ້ວພະອົງຕ້ອນຮັບເຮົາເໝືອນດັ່ງແຂກຜູ້ສຳຄັນ. ແມ່ນແຫຼະ ເຮົາເປັນຄົນບາບ ແຕ່ເຮົາເປັນລູກຂອງພະເຈົ້າ. ບັດເຮົາມາຮູ້ພະເຈົ້າແລ້ວລະ ໂອ້ ພະເຈົ້າຕ້ອນຮັບຂ້ານ້ອຍເໝືອນແຂກຜູ້ສຳຄັນ. ອັນນີ້ນະ ຄິດວ່າຖືກຕ້ອງ ພະຄຳໄດ້ເວົ້າໄວ້ແລ້ວເນາະ ໃນຕອນນີ້ ຖືກຕ້ອງ ທີ່ພະອົງຕ້ອນຮັບເຮົາເໝືອນດັ່ງແຂກຜູ້ສຳຄັນ ແລະ ຈອກຂອງຂ້ານ້ອຍນີ້ນະ ກໍລົ້ນໄຫຼຢູ່. ເຮົາມາເຊື່ອພະເຈົ້າປຶບ ຖ້າເຮົາເຊື່ອຟັງພະເຈົ້າ ເຊື່ອຟັງພະເຈົ້າ ເຊື່ອຟັງພະເຈົ້າເນາະ ມີຫຍັງກໍເຊື່ອຟັງພະເຈົ້າ ໄວ້ໃຈວາງໃຈກັບພະເຈົ້າ ໄວ້ວາງໃຈກັບພະເຈົ້າ ເໝືອນດັ່ງທ່ານອັບຣາຮາມເນາະ. ທ່ານອັບຣາຮາມຍົກຕົວຢ່າງເພິ່ນມາເນາະ ເປັນຕົວຢ່າງ. ທ່ານອັບຣາຮາມ ພວກເຮົາອະທິຖານເພື່ອເພິ່ນຕະຫຼອດ ເພາະເພິ່ນເປັນທໍ່ພະພອນສຳລັບຄົນໃນໂລກນີ້. ລູກຫຼານຂອງເພິ່ນກໍອອກໄປທົ່ວໂລກ ແລະ ພວກເຮົາກໍອະທິຖານເພື່ອໃຫ້ເຂົາກັບຄືນປະເທດເວລານີ້ເນາະ. ເວລານີ້ເຂົາເຈົ້າກໍກຳລັງກັບຄືນປະເທດ. ນັ້ນແຫຼະ ການລ້ຽງດູຂອງພະເຈົ້າ ຄືທ່ານອັບຣາຮາມກໍເໝືອນກັນ. ເວລາເພິ່ນເຊື່ອຟັງພະເຈົ້າແລ້ວ ພະເຈົ້າກໍໃຫ້ຈອກນ້ຳດື່ມຂອງເພິ່ນນະລົ້ນໄຫຼຢູ່ຕະຫຼອດ ເປັນທໍ່ພະພອນຢູ່ຕະຫຼອດ. ພວກເຮົາກໍເໝືອນກັນ ເມື່ອເຮົາມາເຊື່ອພະເຈົ້າແລ້ວ ເຮົາເຊື່ອຟັງພະເຈົ້ານີ້ນະ ນ້ຳພະພອນຫຼັ່ງໄຫຼ ເໝືອນດັ່ງເຮົາເວົ້າກັນເມື່ອກີ້ນີ້ເນາະ ໂຍຮັນບົດທີ 7 ຂໍ້ 38 ພະພອນຂອງພະເຈົ້າກໍລົ້ນໄຫຼຢູ່ ຫຼັ່ງໄຫຼຢູ່. ປະການທີຫ້າວ່າຈັ່ງຊັ້ນເນາະ ພະເຈົ້າຈັດງານລ້ຽງໃຫຍ່ສຳລັບຂ້ານ້ອຍ ບ່ອນທີ່ສັດຕູທັງຫຼາຍໄດ້ເຫັນຂ້ານ້ອຍໄດ້. ພະອົງຕ້ອນຮັບຂ້ານ້ອຍດັ່ງແຂກຜູ້ສຳຄັນ ແລະ ຈອກຂອງຂ້ານ້ອຍກໍລົ້ນໄຫຼຢູ່ເນາະ. ອັນນີ້ແມ່ນປະການທີຫ້າ. ປະການທີຫົກ ບາດນີ້ສຸດທ້າຍແລ້ວ ປະການທີຫົກຂອງພວກເຮົານັ້ນກໍຄື ພະຄຸນຄວາມດີ ແລະ ຄວາມຮັກອັນໝັ້ນຄົງຂອງພະອົງ ຈະຕິດຕາມຂ້ານ້ອຍໄປຕະຫຼອດວັນຄືນແຫ່ງຊີວິດຂອງຂ້ານ້ອຍ ແລະ ຂ້ານ້ອຍຢູ່ໃນພະວິຫານຂອງພະເຈົ້າຢາເວ ທັງຈະຢູ່ທີ່ນັ້ນຕະຫຼອດໄປເປັນນິດ. ໂອ້ ອາເມນ. ຂອບພະຄຸນພະເຈົ້າເນາະ. ປະການທີຫົກນີ້ກໍຄືວ່າຢາກສະຫຼຸບຫັ້ນແຫຼະ ຄັນຊິເວົ້າແລ້ວເປັນປະການທີຫົກ ຄືສະຫຼຸບເລີຍເນາະ ເປັນການທີ່ບອກວ່າ ເມື່ອເຮົາໄດ້ຮັບການຊົງລ້ຽງດູຈາກພະເຈົ້າແລ້ວ ເມື່ອເຮົາໄດ້ຮັບການດູແລຈາກພະເຈົ້າແລ້ວ ຮອບດ້ານປອດໄພຕະຫຼອດມາແລ້ວ ເຮົາເຮັດແນວໃດພີ່ນ້ອງ? ເຮົາກໍປະກາດເຖິງການລ້ຽງດູຂອງພະອົງ ເຖິງພະຄຸນຂອງພະເຈົ້າ ຊ້ອນພະຄຸນມາເຖິງພວກເຮົາເນາະ ແລ້ວປະກາດຄວາມດີຂອງພະເຈົ້າ ຊ້ອນຄວາມດີຂອງພະເຈົ້າມາເຖິງພວກເຮົາ ແລ້ວປະກາດເຖິງຄວາມຮັກອັນໝັ້ນຄົງຂອງພະອົງ ປະກາດເຖິງຄວາມຮັກຂອງພະອົງວ່າຢູ່ກັບພວກເຮົາແລ້ວ ໝັ້ນຄົງຕະຫຼອດໄປເປັນນິດ ແລ້ວຈະຕິດຕາມພວກເຮົາໄປໄດ້. ພະຄຸນ ຄວາມດີ ຄວາມຮັກນີ້ນະ ຈະຕິດຕາມຂ້ານ້ອຍໄປຕະຫຼອດວັນຄືນ ຕິດຕາມຕະຫຼອດວັນຄືນ. ຖ້າເຮົາຍັງມີຊີວິດຢູ່ໃນໂລກນີ້ນະ ພະເຈົ້າຈະໃຫ້ພະຄຸນ ພະພອນ ພະຄຸນ ຄວາມຮັກ ຄວາມດີອັນໝັ້ນຄົງຂອງພະອົງນີ້ນະ ໝັ້ນຄົງຕະຫຼອດໄປ ຕະຫຼອດວັນຄືນແຫ່ງຊີວິດຂອງເຮົາ ຖ້າຍັງມີຢູ່ໃນໂລກນີ້ເນາະ. ພະຄຳຕອນນີ້ຢາກບອກແນວນັ້ນ ແລະ ໃຫ້ຂ້ານ້ອຍນີ້ນະ ຢູ່ໃນພະວິຫານຂອງພະເຈົ້າຢາເວ. ພວກເຮົາທຸກຄົນນີ້ມາເຊື່ອພະເຈົ້າແລ້ວ ຢ່າອອກໜີຈາກພະວິຫານຂອງພະເຈົ້າ. ຄວາມໝາຍກໍຄືແນວນັ້ນ. ຂ້ານ້ອຍກໍເໝືອນກັນ ຈະບໍ່ໜີຈາກພະວິຫານຂອງພະເຈົ້າ, ຈະຢູ່ໃນພະວິຫານຂອງພະເຈົ້າຕະຫຼອດໄປເນາະ, ຕະຫຼອດໄປ ແລະ ຍັງຈະຢູ່ເທິງສະຫວັນກັບພະອົງ ກໍມີບ່ອນນະມັດສະການພະເຈົ້າຕະຫຼອດໄປເໝືອນກັນ. ເຮົາຈະໄປນະມັດສະການພະເຈົ້າຢູ່ທີ່ຟ້າສະຫວັນນຳກັນ ທຸກຄົນທີ່ເຊື່ອຕະຫຼອດໄປເປັນນິດ. ສະນັ້ນ ໂອ້ ການລ້ຽງດູຂອງພະເຈົ້ານີ້ນະ ສຸດຍອດເລີຍເດ້ພີ່ນ້ອງ ສຸດຍອດ. ສະນັ້ນ ເຮົາໄດ້ມາເຊື່ອພະເຈົ້າແລ້ວ ເຮົາຕ້ອງສຸດຍອດກັບການລ້ຽງດູຂອງພະເຈົ້າ ໃຫ້ຄິດຮອດຄິດເຖິງພະເຈົ້າຢູ່ທຸກວັນເວລາ ທຸກລົມຫາຍໃຈ ວ່າພະອົງລ້ຽງດູຂ້ານ້ອຍ ພະອົງໃຫ້ຂ້ານ້ອຍປອດໄພ ພະອົງໃຫ້ຂ້ານ້ອຍໄປດີມາດີ ຢູ່ດີກິນດີ ກິນແຊບນອນຫຼັບ ໄປຮອດມາເຖິງ. ນີ້ຄືການລ້ຽງດູ ການດູແລຂອງພະເຈົ້າໃນຊີວິດຂອງພວກເຮົາ. ຂໍພະເຈົ້າອວຍພອນເນາະ. ຖ້າເຮົາຈະອະທິຖານກັນ ຂໍເຊີນ. ຂ້າແດ່ພະບິດາທີ່ຮັກຂອງພວກລູກທັງຫຼາຍ, ພະອົງຮັກພວກລູກເໝືອນດັ່ງແກ້ວຕາດວງໃຈຂອງພະອົງ. ພະອົງໃຫ້ຊີວິດໃໝ່ແກ່ພວກລູກ, ພະອົງລ້ຽງດູພວກລູກ, ພະອົງຖືວ່າພວກລູກນີ້ເປັນບຸດຂອງພະເຈົ້າ. ພະອົງຮັກພວກລູກຫຼາຍ, ພະອົງຢາກໃຫ້ພວກລູກນັ້ນຢູ່ດີກິນດີ ປອດໄພທຸກເວລາ, ບໍ່ຢາກໃຫ້ລູກນັ້ນຊັດເຊພະເນຈອນ ຫຼື ເປັນຄົນທີ່ຂາດການອົບຮົມບົ່ມສອນ ຫຼື ຂາດຄວາມຮູ້ຄວາມສາມາດ. ພະເຈົ້າບໍ່ຢາກເຫັນລູກເປັນແບບນັ້ນ, ແຕ່ພະອົງຕ້ອງການໃຫ້ລູກນີ້ເຊື່ອຟັງຄວາມພະເຈົ້າ ເໝືອນດັ່ງອັບຣາຮາມໄດ້ເຊື່ອຟັງພະເຈົ້າແລ້ວຢ່າງໃດ. ພວກເຮົາກໍເບິ່ງຊີວິດຂອງອັບຣາຮາມ ເປັນຜູ້ທີ່ພະເຈົ້າຊົງດູແລເບິ່ງແຍງລ້ຽງດູ ຈົນໃຫ້ເພິ່ນໄດ້ກາຍເປັນຊົນຊາດໃຫຍ່, ບໍ່ທຸກບໍ່ຈົນ, ຢູ່ກັບພະເຈົ້າ, ມີຢູ່ມີກິນ, ຕ້ອນຮັບແຂກດ້ວຍໃຈເຫຼື້ອມໃສ. ນີ້ຄືພະເຈົ້າຂອງພວກລູກ. ສະນັ້ນພວກລູກທັງຫຼາຍຈຶ່ງພາກັນເຊື່ອພະເຈົ້າ ແລະ ຂອບຄຸນພະເຈົ້າສຳລັບການດູແລຮັກສາລ້ຽງດູຂອງພະອົງ. ອະທິຖານອວຍພອນໃຫ້ຖ້ອຍຄຳຂອງພະອົງເກີດເປັນຈິງ 30 ເທົ່າ 60 ເທົ່າ ແລະ 100 ເທົ່າ ໃນຊີວິດຂອງພວກລູກຜູ້ທີ່ເວົ້າ ແລະ ຜູ້ທີ່ຟັງດ້ວຍເຖີດ. ທູນຂໍໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.